ເອົາ ຄວາມຮູ້ສຶກຂອງເຈົ້ານັ້ນ ຄວາມຮູ້ສຶກແນວໃດ ດີໃຈສ່ຳໃດ ດີໃຈສ່ຳໃດ? ໂດຍ ຂອບໃຈເດີ ດີໃຈເດ້. ດີໃຈແຮງເນາະ ເນາະ ດີໃຈແຮງ ເວົ້າແຮງສ່ຳໃດດຽວນີ້? ດີໃຈ ແຮງຈົນບໍ່ຈັກຄວາມວ່າ ວ່າຊິໄຫ້ນະ ແຮງດີໃຈ. ເພິ່ນໄປຕັດອ້ອຍບໍ່ ໄດ້ບອກກັບນ້ອງເພິ່ນກະເນາະ. ເອົາ ບໍ່ຄິດວ່າມາຊິໄດ້ແບບຊີ້ເດ້. ແມ່ນໆ ດີໃຈ ໄປເຮັດວຽກຂະມຸກຂະມຸມແລ້ວກໍໄດ້ເນາະ. ແມ່ນ ຮູ້ສຶກວ່າ ໂອ້ຍ ວ່າຫຍັງໝວກກັບລາວຈິດ ດີໃຈ ນ້ຳຕາແຫ່ງຄວາມດີໃຈເດີ. ດີໃຈ ວ່າແຫຼະ ບັດມື້ຂຶ້ນເຮືອນແລ້ວຈັກຊິດີໃຈສ່ຳໃດ. ຜູ້ຍິງຢູ່ຕົວຄົນດຽວ ແມ່ນ ເນາະ ລຳບາກນ້ອງເພິ່ນຢູ່ ໝົດເທົ່ານີ້ແຫຼະ ສູ້ຊົນເພື່ອຫານີ້ແຫຼະ. ອົບອຸ່ນຢູ່ບໍ່ ຜູ້ໃຫຍ່ເພິ່ນຊ່ວຍແບບນີ້? ອົບອຸ່ນໃຈເນາະ. ສູ້ໆ ແດ່ນ້ອງເອີຍ ເຮັດຈັ່ງໃດຊະ ຄົນໜຶ່ງຄົນດຽວກໍອົດເອົາເນາະ ເຮັດຈັ່ງໃດຊະ. ແມ່ນ ເອື້ອຍນ້ອງກໍແມ່ນຢູ່ ເພິ່ນກໍຄອບຄົວເພິ່ນ ນ້ອງເອງໄດ້ຕ້ອງແຂງແກ່ງໄວ້ ຕ້ອງດີ້ນລົນເນາະ ສູ້ແຫຼະ ແບບໄປທາງອື່ນທາງໄກກໍຄືເວົ້າແຫຼະ ຕັດອອກຕັດອ້ອຍກັນເນາະ ເຮົາກໍເບິ່ງຫັ້ນແຫຼະ ໄປຕ້ອງໄປນຳຜູ້ຫຼັກຜູ້ໃຫຍ່ ແບບຄົນບ້ານເຮົາເອງນີ້ແຫຼະ. ສ່ຳນີ້ ເອົາ ດີໃຈແລ້ວນ້ອງເອີຍເນາະ ມື້ນີ້ສູ້ໆ ເນາະ. ແມ່ນ ສູ້ ມີແຕ່ວ່າເຮົາແລະອັດຫຍັງໄວ້ແຫຼະ ແຕ່ວ່າເຮົາມື້ພຸ້ນແຫຼະຈະໄດ້ຂຶ້ນມານອນກໍໄດ້ ມີແຕ່ວ່າຊິກັບແລ້ວໄດ໋ບັດນີ້ເດີ. ພີ່ນ້ອງເນາະ ຫາກໍມາຮອດເຮືອນນ້ອງລຳຄານພຸ້ນກີ້ນີ້ ນ້ອງລຳຄານເພິ່ນແລ້ວ ບໍ່ແຊນ ຂົນເຄື່ອງຂົນຂອງຂຶ້ນໄວ້ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ບັດທີນີ້ເຮົາຊິມາປູແລ້ວບາດນີ້ໄດ໋ເນາະ. ພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເດີ. ໄປ ນີ້ກໍພານ້ອງໂຮມຢູ່ນີ້ເດ້. ມາໆໆ ເອົາກ່ອນ ເດ້ ມີຄັດເຕີຂ້ອຍຢູ່ ມີບໍ່? ແຕ່ວ່າ ເຮັດຫຍັງ ເຮັດຫຍັງ? ເອົາ ເຮັດຫຍັງ ປົກຄລິບ ສະບາຍດີເດີ ສະບາຍດີ. ຂ້ອຍຍັງບໍ່ທັນລົງຄລິບເນາະ. ບໍ່ ແລ້ວແລ້ວໄດ໋ຂ້ອຍ ແລ້ວ ແລ້ວ ສະບາຍດີ ສະບາຍດີ. ອໍ ແນມຂຶ້ນໄປເຕັມອາຍະຢູ່ນີ້ເນາະ ຜະລຶກແທ້ອັນນີ້. ເບິ່ງພີ່ນ້ອງເອີຍ ຂຶ້ນເຮືອນເພິ່ນກ່ອນ ນີ້ກ່ອນເນາະ. ປູເປັນຢູ່ບໍ່ເຮົາ? ນີ້ເດ້ຜ້າລາວນີ້ ຜ້າ ບໍ່ແຊນເດ້. ແກະກ່ອງເລີຍບໍ່? ເຕີ ແຕ່ວ່າມັນຄັດເຕີ ອັນວ່າ ແຕ່ວ່າມັນລະວັງເດີ ມັນມີດ້າມ ມັນມີດ້າມ ຕ້ອງຄອຍເອົາ. ອໍ ໄອ້ພວກມີແນວປາດແຕ່ວ່າເນາະ. ເອີ ອ່ະ ເຕີ ດ້າມມັນຢູ່ເຮືອນ. ມາ ມາ ຂຶ້ນມາ ມາຄັບ. ສະບາຍດີ. ທີ່ວ່າໄປຮັບນ້ອງເພິ່ນມານັ້ນກໍໄດ້ ມັນຫຼາຍຢ່າງເນາະ. ໃຫ້ຊິໄປບອກເພິ່ນພຸ້ນ ເພິ່ນບໍ່ໄດ້ເດ້ ເຕັມລົດເພິ່ນເນາະ. ເພາະວ່າຄົນກໍຍັງເຕັມເລີຍຕິ. ເອີ ຊິໄປໃຊ້ລົດເພິ່ນມາບໍ່ໄດ້. ເຂົ້າໃນໄດ້ບໍ່ນີ້? ເຂົ້າໃນກ່ອນເນາະ. ປະຕູເປີດເບິດສອງຂ້າງແລ້ວ ເປັນຫຍັງແຈ້ງໆ ນີ້. ເອີ ເຈົ້າຕ້ອງປາດ ເຮົານີ້ປາດນະ ເອີ ຖືກສາດໄດ້ເນາະ. ເອີ ລະວັງເດີ. ເຈົ້າໝັ້ນໃຈຂ້ອຍບໍ່ວ່າຊັ້ນ? ເອີ ລະວັງນີ້ ຂ້ອຍຍັງປາດເນາະ ຂ້ອຍຍັງມັນອັນນັ້ນນະ ປາດມືເຈົ້າກໍບໍ່ເປັນຫຍັງດອກ. ອໍ ປາດສາດນະ. ເອີ ເປີດເບິດສອງຂ້າງແລ້ວມັນແຈ້ງໆ ນີ້. ທາງບໍ່ຕິດເພິ່ນລົງມືເອງເລີຍມື້ນີ້ເນາະ. ກຳລັງ ກຳລັງ ມາ ມາ ພີ່ນ້ອງເອີຍ ສະບາຍດີເດີ ພີ່ນ້ອງເດີ. ສະບາຍດີ ຍັງຄລິບເກົ່າແລ້ວ. ແມ່ນໃຊ່ບໍ່? ຄັນປາດສາດນ້ຳມັນນີ້ ຂ້ອຍຂໍໂທດຫຼາຍໆ ເດີ. ເຈົ້າກໍຢ່າໃຫ້ມັນປາດແຫຼະເນາະ. ຄັນປາດແຫຼະເນາະ ມັນເຂົ້າດີຫັ້ນນະ. ໂອ້ ລອງເບິ່ງດູ ມັນຊິພໍບໍ່? ເອົາມາ ຊື້ມາກໍໜຶ່ງ ເຂົ້າທີ່ອັນເນາະ. ໂອ້ ຄັດເຕີເລີຍເນາະ ປາດຊີ້ນໝູເດ້. ໂອ້ ພຸ້ນ ມັນກະບໍ່ແມ່ນແນວເດ້ບາດ ບໍ່ແມ່ນແນວເນາະ. ເພິ່ນກໍບໍ່ເຂົ້າຄື ເພິ່ນ ອັນນີ້ເຮົາເຫັນແຕ່ເພິ່ນນີ້ປາດໄມ້ອັດເນາະ. ເອີ ໄມ້ອັດ ໄມ້ອັດ ໄດ້ບໍ່? ໄດ້ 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 ມືເບົາໆ ເດ້. ໂອ້ຍ ແນ່ ເອີ ເບິ່ງກ່ອນເດີ. ບໍ່ໄດ້ອອກງ່າຍປານໃດເດ້ນີ້. ຍັງອີກເພິ່ງ ຍັງອີກຊັ້ນໜຶ່ງພຸ້ນ. ຮະ? ຍັງອີກຊັ້ນໜຶ່ງ. ບໍ່ແມ່ນບໍ່ນີ້ກະ? ບໍ່ແລ້ວ. ເອົາແລ້ວ ມັນເປັນສີຫຍັງ? ວ່າແມ່ນເດ້ນີ້. ຮະ? ວ່າແມ່ນຊິບອກວ່າ ແມ່ນ ແມ່ນບໍ່? ຖອກອອກໂລດໄປຫຍັງນະ? ບໍ່ ມັນມີອັນຊຸມມັນຢູ່. ມີເງື່ອນມັນຢູ່ໄດ໋ ບໍ່ຈິດ ພື້ອອກເລີຍເດ້ ແມ່ນບໍ່ ມັນມີເງື່ອນມັນຢູ່ ອໍ ນີ້ເດ້ ໝູນບາດນີ້ ໂອ້ ຕົກເດ້ ຕົກເດ້ ບໍ່ຕົກ ບໍ່ຕົກ ມາຄ່ຳນີ້ແຫຼະ ເພິ່ນຊິຕົກໄມ້ພະນະ ເນາະ ມາເນາະ ນີ້ ເພິ່ນກັ້ນຢູ່ ເນາະ ຕົວຫຍັງເນາະ ເພິ່ນຕ່ຳຢູ່ເດ້ ຕ່ຳຢູ່ ມາ ບໍ່ແຮງເດ້ເນາະ ມາ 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 ປາແລ້ວອັນເນາະ ເອົາໄປ ເອົາພູເລີຍບໍ່ນີ້ ຂ້າຂວາງ ໂອ້ ມືດແທ້ເນາະ ຂວາງໄປຊິ ມືດບໍ່ ໄດ້ຢູ່ ມັນກໍສັ່ນແລ້ວຂ້ອຍ ໄດ້ລະ ຄ່ອຍໆ ຄ່ອຍໆ ກັນ ສາມແຫ່ງບໍ່ມີລະບົບກັນສັ່ນ ໃສ່ໃນໂຕບໍ່ ໄປ ລົງນຳກັນ ຈັບເງິນ ຈັບເງິນ ເອົາຊິບໍ່ ບໍ່ແສນ ໂອ້ ຂອງໃໝ່ຄິວເນາະ ມັນຈັ່ງອັນນັ້ນເດ້ ໝໍຖ່າຍຍາວ ເອີ ທາງນີ້ ປິ່ນມາພີ້ລະຫວາ ເອົາອັນນັ້ນມີດມາແປດຕາລົງ ກູສາດມັນຊິ ກູສາດກົງເຮືອນມັນ ເນາະ ໂອ້ ມັນບໍ່ ມັນບໍ່ແມ່ນຊັ້ນ ມັນບໍ່ເປັນຫຍັງ ໄອ້ບິດ ມັນບໍ່ແມ່ນສາດນະ ສາດອັນນີ້ກໍໄດ້ຄືກັນ ໂອ້ຍ ກະປູບໍ່ໄດ້ຫຼາຍ ບໍ່ໄດ້ຫຼາຍ ມັນຕ້ອງເອົາທາງນີ້ ມັນຈະຄາດກັນກັບແປ້ນເດ້ ແມ່ນ ໃຫ້ມັນປາຍກັນເນາະ ເອີ້ນ ເຂົາເອີ້ນອັນນີ້ນະ ມັນເປັນຫຍັງ ມັນເປັນງາມ ອັນນີ້ເທິງບໍ່ເປັນຫຍັງເນາະ ເທິງບໍ່ເປັນຫຍັງ ໃຊ້ເອົາອັນນັ້ນມາຈຸ ຕັດບໍ່ມັນ ອັນນີ້ຕັດ ໄປມັນວາງລົງກໍໄດ້ ໂອເຄ ງາມ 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 ແຕ່ວ່າກິ່ນມັນກໍຊິມີກິ່ນແດ່ ໂອ້ ຂອງໃໝ່ເນາະ ຂອງໃໝ່ເດ້ ແຕ່ນັ້ນຂອງໃໝ່ ເຜື່ອໄວ້ໜຶ່ງເນາະ ມັນຈັ່ງເວລາເຮົາປັດເຮົາກວາດຈັ່ງສະບາຍເນາະ ຈັບມີດໄດ້ ເອົາເລີຍນະ ຕວດເລີຍ ເອົາເລີຍເນາະ ມາ ເຂົ້າໄດ້ ຕວດ ໄປ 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 ມື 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 ຢ້ານແນ່ນອນ ຢ້ານເລີຍເນາະ ຄຸມຈັງໄດບໍ່ ມາ ນ້ຳຄ້າງເນາະເຮົາ ຫາມ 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 ມາ ຂ້ອຍຊິໄລ່ອອກ ໂອ້ ໄລ່ມັນລຽບ ແລ້ວ ງາມແລ້ວ ນ້ຳຄ້າງເອີຍ ສ່ຳຊິນອນເກືອກນອນກິ້ງແລ້ວບາດ ສ່ຳປູກະໂລ ບໍ່ປັດກໍໄດ້ຕິ ມີແຕ່ເຈົ້າລູກມັນເອົາເອງເດີ ບາດນີ້ເດີ ສ່ຳປູກະໂລ ຂ້ອຍວ່າ ເນາະ ບໍ່ຄຳເນາະ ມັນກໍຊິລີດນີ້ ລີດໃຫ້ມັນເຈັບບໍ່ ມັນເຂົ້າຮອຍເດ້ ໃຫ້ມັນເຈັບ ເຂົ້າຮ່ອງເຂົ້າຮອຍເດ້ ເດ້ ຕ້ອງມາພີ້ລະວ່າ ເຮັດຫຍັງແນວນັ້ນ ເອົ້າ ມັນກໍປີ້ນຕິ ໃສ່ກະປີ້ນເອົາບໍ່ ມັນງ່າຍເນາະ ງ່າຍບໍ່ນີ້ນະ ເອົາ ງ່າຍ ງ່າຍທີ່ສຸດ ເອົາ ໃສ່ກະປີ້ນເອົາເນາະ ເຮັດໄປເອົາ ມາເນາະ ເຮັດແບບນີ້ບໍ່ ຍັງບໍ່ ຈັກໜ້ອຍ ພີ່ເອົາໄວ້ທາງພຸ້ນບາດນີ້ ເພື່ອພຸ້ນໜ້ອຍໜຶ່ງແລ້ວກໍ ໜ້ອຍໜຶ່ງ ໜ້ອຍໜຶ່ງ ໄປຊ່ອຍບໍ່ ແຫກເລີຍ ຂັດເນາະ ຄິວເນາະ ໂອເຄ ໄດ້ແລ້ວ ໂອເຄ ເລີຍ ມາ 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 ມາເລີຍ ຈວດ ປີ້ນບາດນີ້ ມາ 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 ສະບາຍດີ ເດີ ສະບາຍດີ ມານອນຂ້າງປີ້ນບາດ ພີ່ເຈົ້າຈັບສົ້ນນີ້ ປີ້ນຖືກທາງດຽວກັນເດີ ອຶບ ບາດນະ ບອກແລ້ວ ອຶບ ໂອ້ ງາມເນາະ ງາມແລ້ວ ມີແຕ່ສີຊຳພູເນາະ ອັນນີ້ກໍສີຊຳພູ ຕົວຜ້າຫົ່ມກໍສີຊຳພູ ຜູ້ສາວບໍ່ຕ້ອງວ່າຊິ ສາວໂສດຕິ ຈັກໜ້ອຍກໍ ຈັກໜ້ອຍເພິ່ນມັກ ມັກ ຂ້ອຍກໍເລືອກສີນີ້ໄວ້ກ່ອນ ມັກຢູ່ແຕ່ວ່າ ມັກຢູ່ ໃຫ້ມັນເຫຼື້ອມກັນໜ້ອຍໜຶ່ງເດີ ເຫຼື້ອມກັນ ອັນນີ້ກໍຍາມມາພີ້ ມັນຈັ່ງບໍ່ ຕົວນີ້ບໍ່ຍາກນີ້ ເຮົາກໍແຫກກວດເອົາໂລດ ເອົາເຊັດໃຫ້ນ້ອງເດີ ເດີ ໂອ້ຍ ເຫຼື້ອມກັນເລີຍ ຢູ່ທາງພີ້ເລີຍ ບໍ່ປາດກໍໄດ້ ປາດກໍໄດ້ ມັນບໍ່ຕ້ອງໄດ້ປາດເດ້ ບໍ່ ບໍ່ ບໍ່ຕ້ອງໄດ້ປາດ ດຽວຕໍ່ໄປມີຫ້າງເດ້ ບໍ່ ເປັນຫຍັງ ເຮົາຍັງປາດຂຶ້ນມາ ເນາະ ຄືເກົ່າໄດ້ຕິ ເຂົ້າຫຼ່ຽມກ່ອນກັນ ອາຈານ ແມ່ນປະ ຕັ້ງຕົວ ຕັ້ງຕົວ ຍັງອີກຂ້າງນີ້ບາດນີ້. ໂອ້ ຄັກແທ້ນີ້. ຄັນປູສາດຕົວນີ້ນະ ຄືວ່າໃກ້ຊິຮອດມື້ເດືອນແລ້ວນະ. ໂອ້ ກໍປູໄວ້ແລ້ວເນາະ. ປູລົດນ້ອງ ຄັກແທ້ເນາະ. ວ່າເຮັດແລ້ວ ອົດບໍ່ໄດ້ເດ້ ມານອນເດີ. ມານອນ. ປາດເລີຍ. ໂອເຄ ເຜື່ອໄວ້ເລີຍເນາະ. ປາດເລີຍ. ເອົາແນວນີ້ເລີຍບໍ່? ປາດແລ້ວແຫຼະ. ໂອ້ໂຫ ຄົມແທ້. ຄົມກວ່າມີດແຖເນາະ. ເລີຍຕິ. ເຈົ້າເຮັດໄປຄືມີດແຖກໍຈະໄດ້ຈ້ະ. ໄດ້ ມາ ປາດ ເຮົາປີ້ນບາດນີ້ເນາະ. ປີ້ນໂຕບາດ ເຮົາຈະແຫກໄປນີ້ໄດ້ບາດເນາະ. ພີ່ນ້ອງເອີຍ ເປັນສີແດງກັບສີຊົມພູໄວ້ກ່ອນເດີ. ແຕ່ວ່າພໍດີພໍເລີຍ. ພໍ ພໍ ພໍເນາະ. ເຫຼືອອີກຈັກຈະໄດ້ທາງນອກເນາະ. ທາງນອກກໍຊິປູຄືກັນບໍ່? ບໍ່ ປູແຕ່ສ່ວນອີກກວ່ານີ້ກໍພໍ ມັນເຫຼືອກໍປະໄວ້. ເຫຼືອປະໄວ້ບໍ່? ປາດບາດນີ້. ບໍ່ ຖືມັນຂາດ ມັນຫຍັງ ເຮົາກໍໄດ້ສ້ອມ. ອໍ ມັນມີກຳນົດຂາດໄດ້ເນາະ. ເບິ່ງວ່າຊິແຫກເອົາໃຫ້ເບິ່ງ. ຕ້ອງແຫກເລື້ອຍໆ ວ່າຊັ້ນເດີ. ມືດເນາະ. ມືດບໍ່? ໄວ້ວ່າຊັ້ນ. ຈະຕ້ອງພັບລົງລຸ່ມພຸ້ນ ພັບລົງລຸ່ມແລ້ວຫວາ? ບໍ່ພັບເລີຍ. ແບບຊັ້ນແຫຼະ. ມັນກໍເຫັນແລ້ວເນາະ. ບໍ່ ພັບລົງລຸ່ມກ່ອນບາດໜຶ່ງ. ພັບແລ້ວຈັ່ງ ເອົາເຂົ້າເບິ່ງກ່ອນ. ຍັງບໍ່ທັນວິດເດ້. ເອົາມາ. ຍັງຢຽບໄວ້ຢູ່ເນາະ. ຍັງບໍ່ທັນເຫຼືອໄປຊັ້ນ. ບໍ່ໄດ້ບໍ່? ໃຫ້ເຫຼືອໄວ້ຕິ. ມັນເຫຼືອມ ເຫຼືອມ ເຫຼືອມ. ມັນໜັກງາມເກີນນະ. ງາມເກີນ ເກີນ. ໂອ້ ຄັກແນ່ນອນ. ໂອເຄ. ໃຜປູໃຫ້ເນາະ? ພັບບໍ່? ພັບເອົາເນາະ ພັບເນາະ. ແລ້ວພັບເຂົ້າໃນກໍໄດ້. ພັບດີເນາະ. ເປັນຫຍັງ? ໂອ້ຍ ງາມຄັກອີ່ຫຼີ. ລາຍຫີນ ລາຍຫີນເນາະ. ລາຍຫີນອ່ອນ. ຢຽບໄວ້ຢູ່ດອກເນາະ. ຮະ? ງາມເນາະ. ປູບໍ່? ເອົາປູນີ້ ປູອີກກວ່ານີ້ແຫຼະ ມັນພໍ ມັນເດືອ ມັນພໍ. ໂອ້ຍ ເມື່ອຍບໍ່? ທາງພີ້ ໄປໄວ້ຕາລາງກໍໄດ້ນະ. ປະຫັ້ນກ່ອນກໍໄດ້. ພໍແລ້ວບໍ່ເຈັດ? ມັນເຖິງເດີ. ເອົາລະ ປາດເລີຍ. ອຸ້ຍ ຄັກອີ່ຫຼີນີ້ນ້ອງພັນເດ້. ເຫຼືອອີກ ກໍໜຶ່ງເທົ່າໃດນີ້ບໍ່ເຊ? ຮະ? 500,000 ປາຍ. 550,000. ຂ້ອຍກໍຊິຊື້ເມືອປູຮ້ານກ່ອນ ຄັນມີເງິນ. ຊິປູຮ້ານ ປູຮ້ານບໍ່? 550,000. ໄດ້ຢູ່ປີໜຶ່ງ. ບໍ່ທຳເລີຍ ແຕ່ວ່າມັນບໍ່ຖືກນ້ຳໃດ. ບໍ່. ມັນຊິຖືກຫຍັງນະ? ແຕ່ວ່າຝົນຟ້າເຂົ້າເຮືອນຂ້ອຍ ຝົນຮົ່ວພ້ອມນະ. 550,000 ຕິ. ແຕ່ມັນບໍ່ຖືກນ້ຳນະ ໄດ້ຢູ່. ເອົ້າ ບໍ່ມີຫຍັງ. ບໍ່ມີຫຍັງເກີດຂຶ້ນ. ມັນບໍ່ໄດ້ຊ່ວງມັນນີ້. ຂ້ອຍແລ້ວບາດ. ອ້າວ ເບິ່ງນີ້ມັນຍານນີ້. ໂອ້ຍ. ເຈົ້ານີ້ຕິ? ເຈົ້ານີ້ນະ. ເອົາ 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 ມາຈິດນີ້ແຫຼະ. ເອົາ. ໄປຕ້ອງມາເທິງທາງນີ້ກ່ອນ ໄປ ເອົາໄປຢືນຢູ່ນີ້ເດີ ໄປຊິຢືນຢູ່ນີ້ເດີ. ເອົາໄປຢືນຢູ່ຫັ້ນ. ຫາຢືນຢູ່ນີ້ແຫຼະເນາະ. ເອົາ ບ່ອນເຫັນ ມັນງາມເດ້ຢູ່ນີ້ເດ້. ມັນໄດ້ເຊິງປະຕູບໍ່? ເຊິງປະຕູງາມ. ມັນໄດ້ສັ່ນຢູ່ໄດ້ນະ. ພໍດີເຮົາກໍດຶງມາຄື ເຮົາກໍຕ້ອງຫາໃຫ້ມັນເຄິ່ງຕິ ດຶງມາໃຫ້ສ່ຳກັນເລີຍ. ໄດ້ແລ້ວ ໄດ້ແລ້ວ. ເອີຍ ແທ້ນີ້ ນອນເດ້ ນອນເດີ. ນອນຄາ ເຫັນປູຫາກິນເລີຍ. ໂອ້ຍ ເອີຍ ປູແລ້ວເນາະ. ແອບ ແອບຮຽບຮ້ອຍ ປູນີ້ປູຮຽບຮ້ອຍ. ອັນນັ້ນເດ້ ເຮົາເອົາເຂົາ ຕ້ອງຂົນເຂົາໄວ້ໃນເດ້ ຄືລາວຍັງບໍ່ມີບ່ອນລັອກ. ຊິເຂົ້າໄປພຸ້ນ ຫຼືວ່າໄວ້ພີ້? ອໍ ຂົນກັນມາເລີຍ. ປາທາງໃດ? ນີ້ປາທາງແຈເດີເນາະ. ທັງໂຫດທັງຄຽງ ໄປເລີຍ. ບໍ່ຄົນເບິດລະບ່ອນ ມີຖ້ວຍ ມີບ່ວງ ມີໝໍ້ເນາະ ພີ່ນ້ອງເອີຍເນາະ. ຄົບເບິດລະ. ຄົບ ພໍດີເອົາຫ້ອງໜຶ່ງເລີຍເດ້. ຂາກັ້ງ ກັ້ງເອົາຫ້ອງນີ້ນີ້ ແລ້ວກໍກັ້ງໄປນີ້ນີ້ ປະມານ ກັ້ງເອົາຍາວຂຶ້ນເລີຍກໍໄດ້ 3 ແມັດເດ້. ໂອ້ໂທ້ ໄດ້ເຫັນນອນໄວ້ກໍໄດ້ ໄວ້ກໍໄດ້. ເອົາປະມານນີ້ແຫຼະພີ່ນ້ອງເອີຍເນາະ. ເບິດແລ້ວບໍ່? ເຄີຍ ນີ້ນ້ອງເພິ່ນຂົນເຂົ້າມາ. ໃຫ້ເຈົ້າເບິ່ງເດີ ສີກ້ອງກັບສີກ້ອງເຈົ້າຄືກັນເນາະ. ແຈ້ງວ່າຄຳຂອງຂ້ອຍນະ ບໍ່ແຈ້ງ ເຫຼືອມຄັບ ເຫຼືອມ. ມີແຕ່ເກັບຄຳເດີຂອງຂ້ອຍເດ້. ຂອງຂ້ອຍຄືກັນເດ້. ມາ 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 ຄຸຍກັນກ່ອນສັກໜ້ອຍ. ໂອ້ ຄືກັນ ຄຸຍກັນ ຄຸຍກັນ. ເວລາເຮົາໄດ້ແລ້ວ ຍັງຢູ່ ຍັງເນາະ. ຄືແຈ້ງແທ້ບັດນີ້ ບໍ່ຈິດ. ຈັບກ່ອນໜ້ອຍໜຶ່ງ. ໂອ້ ຈັບກ່ອນໜ້ອຍໜຶ່ງ ຕັ້ງກ່ອນ. ໂອ້ ນ້ອງດີໃຈ ໃຫ້ໄດ້ ໃຫ້ໄດ້ບໍ່ລະ? ໂອ້ຍ ໂອ້ຍ ໂອ້ຍເນາະ ວ່າໃຫ້ບໍ່ແຮງເດ້ເນາະ. ນີ້ບໍ່ກ້າມາເດ້ ເຮັດໃຫ້ລູກສາວເຂົາເຈົ້າໄຫ້ນີ້ ພີ່ນ້ອງເອີຍ. ປູແລ້ວໂລດ ຄືງາມບາດນີ້ເນາະ. ຄັກເນາະບາດນີ້ເນາະ. ດີໃຈບໍ່? ໂອ້ ສຸດໆເລີຍແລ້ວຫວາ. ງາມແລ້ວ ງາມ ແບບນີ້ກໍ ເຄີຍໄດ້ແບບນີ້ເນາະ. ໂອ້ ເກືອບເຄິ່ງລ້ານໄດ້ເດ້ ທຳມະດາ ຕົວນີ້ກໍໄດ້ເນາະ. ສະເພາະສາດແຫຼະ ສະເພາະສາດ ພີ່ນ້ອງເອີຍເນາະ. ວ່າເຂົາຊິແຈ້ງ ມີແຕ່ ມີຟອຍເນາະ ມີຟອຍ ມີແລ້ວ ເຈົ້າຕ້ອງດູມັນ ມີແລ້ວຟອຍ ດູມັນກວດໄດ້ບາດນີ້ໄດ໋. ດູຢູ່ແລ້ວ ດູມັນກວດ ດູມັນປັດຫັ້ນແຫຼະ ມັນເຮັດໄດ້ສາມັນງາມເບິດເທົ່ານີ້ແຫຼະເນາະ ພີ່ນ້ອງເອີຍເນາະ. ໃຄກວ່າລົງຈຸ້ງຄືແຕ່ກີ້ໄດ໋ເນາະ. ແຕ່ກີ້ຊົດບໍ່ກ້າຮອດມານັ່ງເດ້ ພີ່ນ້ອງເອີຍເນາະ. ເອົາ ແຕ່ກີ້ມັນເປັນໄປໄດ້ບໍ່ຈິດ? ບໍ່ມີຝາ ມີຮອດຝາແລ້ວ ມີແຕ່ ມີແຕ່ເສົາຊື່ ມີແຕ່ເສັ້ນຊື່ ກັບໄມ້ເສັ້ນນີ້ເດ້ ໄມ້ເສັ້ນເລັກໆນ້ອຍໆນະ. ສັງກະສີນີ້ກໍແມ່ນເພິ່ນເຈີມໃສ່ໃໝ່ບໍ່? ຫັ້ນບໍ່? ແມ່ນໃຊ່ບໍ່? ເອົ້າ ອ້າຍລາວຝາກເງິນມາເຈີມໃສ່ໃໝ່ ແມ່ນບໍ່? ສີນີ້ໄດ໋ ຂອງພໍ່ໃຫຍ່ນະ. ບໍ່ ທາງອ້າຍຂອງ ທາງອ້າຍເຈົ້ານະ ນ້ອງເພິ່ນ. ມັນຮົ່ວຊະບໍ່? ລົບນີ້ຊົງຊິຮົ່ວເດ້ ຄືກອງຢູ່ຊະ. ຮົ່ວແນ່ນອນເດ້ ລົບນີ້ ພີ່ນ້ອງເອີຍເນາະ. ບໍ່ມີບໍ່ ບັດນີ້ເບິດແລ້ວ ສັງກະສີເບິດແລ້ວ. ສັງກະສີເບິດແລ້ວ. ອີກປະມານຈັກສາມສີ່ແຜ່ນເນາະ ເພິ່ນຊິລົບບໍ່? ມຸງລົບມັນນີ້ບໍ່? ບໍ່ໄດ້ຢູ່ດອກ ກໍບໍ່ຊ່າງເນາະ ລາງເທື່ອລາງທີກໍ ເຮົານອນມັນຮົ່ວມັນຫຍັງແລ້ວ ກ່ອນເນາະ ໃຫ້ລະບ່າວເພິ່ນແຫຼະ ເຮັດໃຫ້ ໃຫ້ລະບ່າວເຮັດໃຫ້ເນາະ ມັນຮົ່ວໜຶ່ງກໍໄດ້. ແຕ່ວ່ານີ້ກໍຖືວ່າສຸດໆແລ້ວນະນີ້ ພີ່ນ້ອງເອີຍເນາະ. ເພິ່ນມາເຫັນໝູ່ນີ້ ເພິ່ນຊິປາໂທ້ບໍ່ນີ້ເນາະ. ຊິນອນໂຊນໃດນີ້? ໂຊນພຸ້ນກໍຊິມີຜ້າມ່ານຢູ່ເນາະ. ຂ້າງມີ ເຮົາຕ້ອງໃສ່ຜຽກບໍ່? ເຊືອກ ເຊືອກມັດນີ້ ແລ້ວກໍຜ້າມ່ານຫູດໂລດເນາະ. ເພິ່ນຊິປ້ອນເຊືອກເຂົ້າໄດ້ຢູ່ດອກ. ຜ້າມ່ານເປັນຮູຢູ່. ເນາະ ພໍດີເລີຍເນາະ ນອນຊີ້ ນອນກັບນ້ອງພາ. ຫາກມື້ນີ້ນະ ພາກັນນອນເຝົ້າກັບເພິ່ນອອກກຳ. ໂດຍ ຢູ່ກຳເນາະ. ຢູ່ກຳ ຢູ່ກຳ ຫຼືວ່າຢູ່ໄພ? ຢູ່ກຳຢູ່ໄພ. ສອງມື້ແລ້ວນອນຢູ່ຕາລາງ. ສອງມື້ນອນຢູ່ຕາລາງ. ຍັງອີກປະມານຈັກມື້ບໍ່? ປົກກະຕິແມ່ລູກໃໝ່ບໍ່? ຜູ້ໃໝ່ບໍ່ແມ່? ບໍ່ ລູກທີສອງແລ້ວ. ອໍ ກໍບໍ່ເຖິງເນາະ ທິດໜຶ່ງ. ລາວວ່າຊິອອກຫ້າມື້ ອີກ ອີກສອງສາມມື້. ຫ້າມື້ກໍເຖິງຢູ່ເນາະ. ກໍເຖິງຢູ່ ກໍ ເກືອບທິດພຸ້ນເດ້ ສອງມື້ເນາະ. ວ່າແມ່ໃໝ່ ແມ່ ເປັນເດືອນບໍ່? ກໍ 15 ມື້. ເຄິ່ງເດືອນຫັ້ນນະ. ເອີ ເຄິ່ງເດືອນ. ບໍ່ຢ້ານບໍ່ ນອນຢູ່ທາງຕາລາງ? ຢ້ານ. ຢ້ານບໍ່? ສາມຄົນນອນ ນ້າສາວ ແລ້ວກໍນ້ອງພາຫັ້ນເດ້ ແລ້ວກໍ ນ້ອງພາພ້ອມ. ໂດຍ. ກໍເອົາ ເຮັດໄດ້ຊະເນາະ ເບິ່ງເພິ່ນຫັ້ນແຫຼະເນາະ ສາມຊາເພິ່ນອອກກຳອອກໄພ ພີ່ນ້ອງເອີຍເນາະ. ແມ່ນ. ພໍຮອດພຸ້ນແລ້ວກໍພາກັນຂຶ້ນ ຢູ່ພີ້ນີ້ມັນ ຂໍອະນຸຍາດນຳ ກະວ່າມື້ໃດກໍ ຍັງບໍ່ຮູ້. ຍັງບໍ່ຮູ້. ຍັງຫາເງິນຢູ່ບໍ່? ໂດຍ. ຍັງຫາເງິນຕັດອ້ອຍຢູ່. ວ່າຊິເອົາຫຍັງເນາະໃຫ້ທາງອັນນ່າພີ່ນ້ອງກິນບັດນີ້ ຊາວບ້ານກິນ? ປົກກະຕິຫັ້ນປາ. ປາ. ໂດຍ. ແຕ່ບໍ່ຮູ້ແຫຼະ ປົກກະຕິນ້ອງເຫັນເຂົາໄປຊື້ປາເດ້ ແບບຢູ່ເທິງເຮືອນນະ ໄປຊື້ປາ. ປານິນປາຫຍັງນີ້ບໍ່? ໂດຍ ປານິນ. ແບບບໍ່ໄດ້ແບບເປັນຊີ້ນເປັນເນື້ອບໍ່? ບໍ່ແມ່ນບໍ່? ຊີ້ນໝູກໍໄດ້. ກໍມີ. ກໍມີເນາະ ກໍມີ ແລ້ວແຕ່ຜູ້ມີເນາະ. ໂດຍ. ຜູ້ມີກໍຕຶກປູຕຶກປາໃນຫ້ອງນຳໄຮ່ນຳນາໄດ້ເນາະ. ໂດຍ. ຂຶ້ນເຮືອນຂຶ້ນຊານພີ່ນ້ອງເອີຍເນາະ ມາເບິ່ງນຳກັນ. ໂດຍ. ມື້ຂຶ້ນເຮືອນຂຶ້ນຊານ ນ້ອງເອງກໍຫາຄົນແຖວກົງແຖວໃກ້ນີ້ແຫຼະ ພໍເປັນພິທີເດີ. ໂດຍ. ແຕ່ວ່າເຮົາກໍເບິ່ງນີ້ແຫຼະພີ່ນ້ອງເອີຍເນາະ ວ່າຊິເປັນແນວໃດ ແຕ່ວ່າຍັງບໍ່ໄດ້ລະບຸວ່າມື້ໃດເດືອນໃດເນາະ. ໂດຍ. ອີງຕາມເນາະ ອີງຕາມເງິນຄຳກຳແກ້ວ. ໂດຍ. ຖ້າມີເງິນຄຳກຳແກ້ວ ຊື້ເຄື່ອງຊື້ຂອງ ຫຼືວ່າມີຊື້ແນວຢູ່ແນວກິນມາ ກະເຮົາກໍຂຶ້ນຕາມທີ່ວ່າມື້ຈົບມື້ງາມເລີຍເນາະ. ໂດຍ. ບໍ່ຫາວ່າປີໃໝ່ກໍໄດ້ແມ່ນບໍ່ນີ້? ຫາປີໃໝ່ພຸ້ນແຫຼະ. ປີໃໝ່. ເດືອນ ວັນຫຍັງລະ ບໍ່ບອກມື້ນັ້ນ. ປົກກະຕິນະ ວັນ ອັນນັ້ນ ຈັນຫຼືວັນອັງຄານນີ້ແຫຼະ. ມັນຕ້ອງເປັນ ມັນຕ້ອງມາເດືອນ 2 ເດ້ ເຂົາເຈົ້າຊິຂຶ້ນເຮືອນ ແລ້ວກໍຜູກແຂນ. ເອົາລູກເອົາເມຍຊິບໍ່? ເອີ ມັນຕ້ອງອັນນັ້ນ ເພິ່ນຜູກຄໍຕໍ່ແຂນຂຶ້ນເຮືອນໃໝ່ ປີໃໝ່ເນາະ. ເຮັດດອງເຮັດຫຍັງ ຕ້ອນຮັບປີໃໝ່ ຫັ້ນຕິ ເຮືອນຊານໄດ້ ເພາະວ່າເດືອນນີ້ມັນເປັນ ມັນໃກ້ຊິເບິດແລ້ວເດ້ນີ້. ເຖິງປີໃໝ່ພຸ້ນແຫຼະ. ຖາມຊານທາງນ້ອງລາວຫາເງິນຫາຄຳເນາະ. ເອີ ພໍດີລະ ເກັບເງິນໄດ້ ປະມານຫ້າມື້ແລ້ວບໍ່ຈິດ ເປັນເດືອນ 2 ເດືອນ 2 ລາວເຮົາ ເດືອນ 2 ລາວເນາະ. ເພິ່ນກໍເຮັດ ສາມາດເຮັດອັນຜູກຄໍຕໍ່ແຂນຂຶ້ນເຮືອນ ແລ້ວກໍແຕ່ງດອງແຕ່ງງານນີ້ນະ. ແຕ່ວ່າເດືອນ 1 ແລ້ວດຽວນີ້. ເດືອນ 1 ເດືອນ 1 ອັນນ່າ ບໍ່ ຂໍອະນຸຍາດນຳເດືອນ 1 ໃນຕຳລາເນາະ ເດືອນ 12 ສາກົນ ແມ່ນເນາະ. ແມ່ນໆໆ ເອົາ ຄືຊິປະມານນີ້ແຫຼະຊະ ມີແຕ່ດີມຸກດີໃຈນຳ. ໂດຍ. ເນາະ ພາເພິ່ນມາແຕ່ປ່າອົງປ່າອ້ອຍພຸ້ນ ພີ່ນ້ອງເອີຍເນາະ. ໄດ້ເງິນ 60 ພັນ 60,000 ກີບ. ເຈົ້າຄິດວ່າຈຸບ່າວຊິໄປຮອດຢູ່ບໍ່? ບໍ່ຄິດ. ບໍ່ຄິດເລີຍ. ນ້ຳປ່ານ້ຳດອນເນາະ. ບຸກປ່າດີໄດ໋ ຕຳແໜ່ງກໍບໍ່ໄດ້ລະບຸແບບວ່າ ບໍ່ໄດ້ວ່າບຸກວ່າ ຫຼົງຮອດທາງພຸ້ນແຫຼະ ຫຼົງ ພາກັນຫຼົງກັບໜ້າກັບຫຼັງຢູ່ພຸ້ນແຫຼະ. ເອົາ ມີແຕ່ເບິ່ງໄປເນາະ ບາດນີ້ເນາະ. ເບິ່ງຕາມສະພາບໄປ ກຸ້ມຢູ່ກຸ້ມກິນກໍເບິ່ງຫັ້ນແຫຼະ ມີຫຍັງກໍຮອດຍາມໜຶ້ງກໍໜຶ້ງ ຮອດຍາມເຮັດກໍເຮັດແຫຼະເນາະ. ຊື້ມາໃຫ້ຄົບເລີຍເນາະ ທັງຄຽງທັງໝໍ້ໜຶ້ງໝໍ້ແກງເນາະ ຄົບເປັນສາກ. ໂດຍ ເອົາ ແລ້ວ ໄປໆ ຈັດໄປເນາະ. ມີແຕ່ພຸ້ນແຫຼະເດີ ມື້ໜ້າມື້ໃນ ກັບໄດ້ເຮົາບັດນີ້ເນາະ. ແມ່ນ ເຂົ້າມາອັບເດດໃໝ່ອີກເທື່ອເດີນ້ອງເດີ. ດີໃຈນຳນ້ອງທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນອຸປະຖຳຄ້ຳຊູເນາະ ຊົດຊ່ວຍທັງນ້ອງເພິ່ນ ພີ່ນ້ອງເອີຍເນາະ. ເອົາ ເວົ້ານຳຜູ້ໃຫຍ່ເພິ່ນດູ ມື້ນີ້ ເອົາ ຄວາມຮູ້ສຶກຂອງເຈົ້ານັ້ນ ຄວາມຮູ້ສຶກແນວໃດ? ດີໃຈຊ່ຳໃດ? ໂດຍ ຂອບໃຈເດີ ດີໃຈເດ້. ດີໃຈແຮງເນາະ. ເນາະ ດີໃຈແຮງ ເວົ້າແຮງຊ່ຳໃດດຽວນີ້? ດີໃຈ ແຮງຈົນບໍ່ຈັກຄວາມວ່າ ວ່າຊິໄຫ້ນະ ແຮງດີໃຈ. ເພິ່ນໄປຕັດອ້ອຍບໍ່ໄດ້ບອກກັນ ນ້ອງເພິ່ນກະເນາະ. ເຮົາບໍ່ຄິດວ່າມາຊິໄດ້ແບບຊີ້ເດ້. ແມ່ນ ໆ ດີໃຈ ໄປເຮັດວຽກຂະໝຸກຂະໝຸມແລ້ວກໍໄດ້ເນາະ. ແມ່ນ ຮູ້ສຶກ ໂອ້ຍ ວ່າຫຍັງໝໍກັບເຮົາດີໃຈ ນ້ຳຕາແຫ່ງຄວາມດີໃຈເດີ. ດີໃຈ ວ່າແຫຼະ ບັດມື້ຂຶ້ນເຮືອນແລ້ວຈັກຊິດີໃຈຊ່ຳໃດ. ຜູ້ຍິງຢູ່ຕົວຄົນດຽວ. ແມ່ນ ເນາະ ບາບນ້ອງເພິ່ນຢູ່ ໝົດເທົ່ານີ້ແຫຼະ ສູ້ຊົນເພື່ອຫານີ້ແຫຼະ. ອົບອຸ່ນຢູ່ບໍ່ ຜູ້ໃຫຍ່ເພິ່ນຊ່ວຍແບບນີ້? ອົບອຸ່ນໃຈເນາະ. ສູ້ໆ ແດ່ນ້ອງເອີຍ ເຮັດຈັ່ງໃດຊະ ຄົນໜຶ່ງຄົນດຽວກໍອົດເອົາເນາະ ເຮັດຈັ່ງໃດຊະ. ແມ່ນ. ເອື້ອຍນ້ອງກໍແມ່ນຢູ່ ເພິ່ນກໍຄອບຄົວເພິ່ນ ນ້ອງເອງໄດ້ຕ້ອງແຂງແກ່ງໄວ້ ຕ້ອງດີ້ນລົນເນາະ. ສູ້ແຫຼະ ແບບໄປທາງອື່ນທາງໄກກໍຄືເວົ້າແຫຼະ ຕັດອອກຕັດອ້ອຍກັນເນາະ ເຮົາກໍເບິ່ງຫັ້ນແຫຼະ ໄປຕ້ອງໄປນຳຜູ້ຫຼັກຜູ້ໃຫຍ່ ແບບຄົນບ້ານເຮົາເອງນີ້ແຫຼະ. ສ່ຳນີ້ ເອົາ ດີໃຈແລ້ວນ້ອງເອີຍເນາະ ມື້ນີ້ສູ້ໆ ເນາະ. ແມ່ນ. ສູ້ ມີແຕ່ວ່າເຮົາແລະອັດຫຍັງໄວ້ແຫຼະ ແຕ່ວ່າເຮົາມື້ພຸ້ນແຫຼະຈະໄດ້ຂຶ້ນມານອນກໍໄດ້ ມີແຕ່ວ່າຊິກັບແລ້ວໄດ໋ບາດນີ້ເດີ ນັ່ງດົນ ບ່າວຢາກໄຫ້ນຳໄດ໋ບາດນີ້ ໃຫ້ບ່າວໄຫ້ນຳບໍ່ນີ້ ເນາະ ບ່າວຊິໄຫ້ນຳ ໄຫ້ດີໃຈນຳນ້ອງ ໄຫ້ໄດ້ແມ ໄຫ້ໄດ້ຫວາ ໄຫ້ດີໃຈນຳນ້ອງ ໄຫ້ ຢາກໄຫ້ ນ້ຳຕາຈະອອກນຳກັນເດ້ນີ້ນະ. ເອົາ ມີແຕ່ວ່າໄດ້ຂໍຕົວກັບແລ້ວບາດນີ້ເນາະ. ໂອເຄນ້ອງ. ໂອ້ຍ ສະບາຍດີເດີ. ຂອບໃຈ ຂອບໃຈ. ນ້ອງເພິ່ນກໍ ຂອບໃຈຫຼາຍໆຄືກັນ ເນາະ. ນ້ອງລາວກໍດີໃຈ. ໄປເດີເນາະ ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ ຖືວ່າ ໄປພີ່ນ້ອງເອີຍ ເກັບເຄື່ອງ ເກັບຂອງເດີບາດນີ້ ຜິດພາດປະການໃດ ຂໍໂທດຂໍອະໄພ. ໂອເຄພີ່ນ້ອງເອີຍເນາະ ໄປ ສະບາຍດີ.